ມານັ່ງນີ້ ແລ້ວກໍໃຫ້ໂຕບີມານັ່ງນີ້ ສີ່ຄົນ. ສະບາຍດີເນາະ ນີ້ແມ່ນບັນຍາກາດໃນລົດເນາະ. ນີ້ກໍເປັນບັນຍາກາດໃນລົດຕູ້. ອັດ ທາງຫຼັງນີ້ອັດຫົກເລີຍເພິ່ນວ່າ. ໂອ້ ເຕັມສຸດນະ. ອັນນີ້ເປັນບັນຍາກາດໃນລົດ. ຄັກໆໆ ເຕັມເລີຍ. ສອງຕັ່ງນີ້ຂອງໃຜເນຍ? ອັນນີ້ສອງສາວ. ເຕັມເລີຍ. ອັນດຽວເຮົາໄປພໍ້ກັນຢູ່ສູນອີກເທື່ອນະ. ໄປ. ເຫັນສິວທຸກເມັດເລີຍ ອັນນີ້ເນາະ. ອາກາດ ອັນໂຍກດູບ ອັນນີ້ແນວອື່ນແຕກ. ຄືມີຄວາມສຸກເນາະ ຍັງອັດຄລິບຢູ່. ໄດ້ລະຫວ່າງຫຼັງ ໂຍກໄປໂຍກມາ. ເອີ ຜູ້ສາວເນາະ ຜູ້ສາວປະຈຳງານ ທັງສວຍທັງງາມ. ໂອ້ຍ ຢູ່ບ້ານເຮົານີ້ອັດໄດ້ຫຼາຍແຮງ. ຣີໂມດແອເນາະ ບໍ່ແຈ້ງກໍ. ສະບາຍດີ ສະບາຍດີ ພໍ່ແມ່ປະຊາຊົນບ້ານເຮົາ. ເຈີໄດ້ ເຈີໄດ້. ນີ້ແມ່ນບັນຍາກາດເນາະ ກຳລັງຂີ່ໄປສະກົນນະຄອນ. ສະບາຍດີບ້ານເມືອງ. ສະບາຍດີ ສະບາຍດີ ນີ້ເຮົາຈັ່ງເວົ້າຈຸກູ. ສະບາຍດີສຳລັບຄົນກິນບ້ານ ນອນກິນບ້ານນອນເມືອງ. ອັນນີ້ແມ່ນທີມງານຂີ້ລ້າຍເນາະ ເບິ່ງແຕ່ລະຄົນເນາະ. ໂທ້ ລໍບາດນີ້. ເບິ່ງໜ້າແຕ່ລະຄົນ ຄິດວ່າອັນໄມ້ M48. ອັນນີ້ແມ່ນບັນຍາກາດໃນການ ສະບາຍດີຊາວໂຊຊຽວເນັດເວີກ. ອັນນີ້ແມ່ນເຈົ້າຂອງຊ່ອງ ມາເດ້ສະຕູດິໂອ. ມາເດ້ສະຕູດິໂອ. ຜູ້ໃດສົນໃຈຢາກມາເຮັດຄລິບຕາມໃຜສົນໃຈເນາະ. ໂອ້ ຫຼາຍ. ທຸກຄົນທີ່ເຂົ້າມາເບິ່ງຊ່ອງນີ້ແລ້ວແມ່ນຈະບໍ່ຜິດຫວັງເນາະ ເພາະວ່າເຮົາ ກ່ອນຮ້ອງເພງນີ້ ຊ່ອງເຮົານີ້ບໍ່ມີສາລະຫຍັງເລີຍ. ຄັນຜູ້ໃດຢາກມາເບິ່ງແນວແບບໄຮ້ສາລະ ໄຮ້ສາລະນີ້ ສາມາດກົດເຂົ້າມາເບິ່ງໄດ້ເນາະ. ຄັນວ່າຢາກມີສາລະກໍໄປເບິ່ງຊ່ອງອື່ນຊະ ເພິ່ນວ່າ. ຊ່ອງນີ້ມີແຕ່ແນວບໍ່ມີສາລະ ບໍ່ມີສາລະ. ຊ່ອງນີ້ສາລະເບິດ. ບໍ່ມີແລ້ວສາລະ ອັນນີ້ສາລະ ເບິ່ງຢູ່ຊ່ອງອື່ນ ສາລະໝົດ ເຫຼືອແຕ່ພະຍັນຊະນະ. ເບິ່ງໄປເບິ່ງມາກໍເຫັນໜ້າຕົວເອງກໍຕື່ນເນາະ. ຕື່ນ ເຮົາກໍຕື່ນນີ້ຫວ່າ. ແມ່ນ ຄືແອວວ່າຕື່ນແຕ່ເຊົ້າເນາະ. ເອີ ເຫັນແລ້ວຄິດວ່າດາລາ. ອາຍໂຊຊຽວເນັດເວີກ ຕົວະໄດ້ແມ້ກະທັ່ງເຈົ້າຂອງ ຫຼອກຕົວເອງ. ເອີ ເອົາໄດ້ກໍໄດ້. ໂອ້ ມາແລ້ວ 18G. ມີເງິນນີ້ນະ. ຮະ? ເນັດກໍມີເຫລອ? ມີແລ້ວເນາະ. ແຊໄດ້ໄໝ? ແຊໄດ້ໄໝ? ຮະ? ແຊໄດ້ໄໝ? ໂອ້ຍ ໂອ້ຍ ຈະມີເງິນ. ເຮົາກຳລັງຂີ່ໄປເນາະ ນີ້ກຳລັງຂີ່. ໃສ່ແລ້ວ ໃສ່ແລ້ວ. ຮອດປະຕູໄວໄຟແລ້ວເຈົ້າ. ປະຕູໄວໄຟແລ້ວ ກຳລັງຈະແຊງນະ ກຳລັງຈະແຊງນະ. ອັນນີ້ຄືບັນຍາກາດການຂີ່ລົດ ຢຽບ 12 ວິນາທີ ເພິ່ນວ່າ ຢຽບລະປະເຖີ ເສັ້ນທາງນີ້ໂລ່ງໆເລີຍເນາະ ຢຽບ 320 ກໍຍັງ ໂລ່ງດີ ຕຸ້ຍລົດຕິດ ມາຕາມຄູນ້ອຍ. ກຳລັງຈະໄປຫຼິ້ນສາວເຕົາງອຍ ແລະ ຄອຍອ້າຍເນາະ. ດຽວນີ້ເຮົາໄດ້ມາຮອດແລ້ວເນາະ ມາຮອດວັດພະທາດເນາະ ກຳລັງມາໄປເຮັດບຸນເນາະ. ໂອ້ ພີ່ນ້ອງຈາກ ສປປ ລາວ ເປັນຈັ່ງໃດເນາະ? ຍິນດີຕ້ອນຮັບເດີ ພີ່ນ້ອງທາງ ສປປ. ນີ້ແມ່ນທີມງານເນາະ ກຳລັງມາໄຫວ້ສັກກາລະບູຊາພະທາດ. ອະທິຖານເນາະ. ເນາະ ທີມງານເນາະ ທີມງານກວ່າ 40 ຄົນເນາະ ທີ່ໄດ້ມາສັກກາລະບູຊາ. ຈະໄດ້ຮູ້ສຶກຈັ່ງໃດເນາະ? ໂອ້ ແດດຮ້ອນຫຼາຍ ດຽວຄ່ອຍສຳພາດເນາະ. ມີແຕ່ຜູ້ຫຼໍ່ໆເນາະ ມາເຮັດບຸນເຮັດງານເນາະ ນີ້ເນາະ. ທີມງານເນາະ ຫຼາຍຄົນ. ນີ້ແມ່ນເປີດຫຍັງເກາະ ເປີດຫຍັງເກາະ ຢືມໄປດູແວ່ນນະ ນ້ຳວິສັກສິດເນາະ ເອີ້ນນ້ຳສັກສິດເນາະ ໄປເບິ່ງເນາະ. ອັນນີ້ແມ່ນພິທີເນາະ ບໍ່ ເຮົານະເຈັບ ທີ່ຄົນກຳລັງແບບ ນ້ຳ ເຈັບຕາ. ພູນ້ຳລອດເນາະ. ພະຫຼວງພໍ່ທອງແສນ ແຕ່ເກົ່າມັນຊິເປັນຂອງສິລະປະແບບຂອມ ບາດນີ້ເພິ່ນເລີຍມາສ້າງຂອມ ສິລະປະນີ້ຂອມ ມັນເປັນສິລະປະ ມັນເປັນສິລະປະແບບຂອມ ກິນແລ້ວຫາຍເຈັບ ຫາຍເຈັບຫາຍເປັນ ເອົາໂທລະສັບຖ່າຍເດີ. ບາດນີ້ລູກເຫັນບໍ່ ພະຢືນຢູ່ຫຼາຍໆນັ້ນ ອັນນີ້ມັນເປັນໂຮງຮຽນ